ສະບາຍດີ FC ເນາະ, ມື້ນີ້ຊິມາແຈກສູດປູກບັກຖົ່ວຫຼົກ ເຮັດແນວໃດໃຫ້ຖົ່ວມັນຈັ່ງຊິຫຼົກເນາະ. ຄລິບສັ້ນໆເດີ FC ເນາະ. ອັນທີໜຶ່ງແມ່ນເຮົາເລືອກແນວພັນ, ອັນທີສອງແມ່ນການປູກເນາະ, ເຮົາຕ້ອງປູກໄລຍະຫ່າງແດ່ໜ້ອຍໜຶ່ງເນາະ, ແລ້ວກະໃສ່ປຸ໋ຍເນາະ ທຸກໆ 15 ວັນ ເຮົາໃສ່ປຸ໋ຍໝາກເທື່ອໜຶ່ງເນາະ, ສູດ 15-15 ກາກະຕ່າຍເນາະ FC ເນາະ, ບັກຖົ່ວເຮົາກໍຊິດົກ. ແລະ ສຳລັບການສີດຢາໄລ່ແມງໄມ້ເນາະ ໄລ່ມະແລງກະ 15 ວັນເທື່ອໜຶ່ງເນາະ, 15 ວັນເຮົາສີດເທື່ອໜຶ່ງເນາະ. ເຫັນບໍ່ ດອກຂາວຜຸຢູ່ FC. ແລ້ວກະສີດສູດລ້ຽງດອກເນາະ, ຄືເຮົາໃສ່ສູດ M100 ສອງຝາ ແລ້ວກະຜົງຊູລົດ ຫຼືວ່າແປ້ງນົວຢູ່ສອງບ່ວງ 2 ຊ້ອນໂຕະເນາະ. ນີ້ ສູດຖົ່ວດົກແນ່ນອນເນາະ FC ເນາະ, ກຳລັງເປັນໝາກ ຕອນນີ້ອາຍຸກຳລັງໄດ້ 45 ວັນພໍດີເນາະ, ອາຍຸ 45 ວັນ ໝາກຖົ່ວກຳລັງດົກເນາະ.